ຊື່ ວາລີ ສີສຸວົງ ເປັນພະຍາບານສາຍກົງທີ່ມີເຖິງໜຶ່ງ ຈະມາສັກຢາໃຫ້ນາງບົວ ອາຍຸ 25 ປີ ຢູ່ບ້ານໜອງຜຶ້ງແຮກ ເມືອງປະທຸມພອນ ແຂວງຈຳປາສັກ. ເພິ່ນມີອາການເຈັບກະເພາະມາ ເຮົາຈະມາສັກຢາບູສໂກປັງໃຫ້ເພິ່ນ ໃຫ້ເພິ່ນເຈັບ. ຕຽມ ຂໍອະນຸຍາດໄປຕຽມອຸປະກອນເດີ. ປິດປາກກ່ອນເນາະ. ເຮົາຈະມາເບິ່ງວ່າຢາທີ່ໝໍເພິ່ນໃຫ້ມາວ່າມັນເບິດກຳນົດແລ້ວຫຼືບໍ່ ແລະ ຢາທີ່ໝໍໃຫ້ມາວ່າມັນຕົງກັນບໍ່. ຈະມາລູບຫົວ ຢາທີ່ເຮົາຈະສັກໃຫ້ຄົນເຈັບແມ່ນຢາບູສໂກປັງເນາະ. ນ້ຳເນາະ ດູດແມ່ນ 1/2 ເຮົາພະຍາຍາມບໍ່ໃຫ້ເຂັມຊົນກັບແກ້ວເນາະ. ຜິດລະ. ແລ້ວເຮົາກໍຈະໄປສະບາຍເຈັບເນາະ. ສະບາຍດີ. ຄົນເຈັບ. ມື້ນີ້ນ້ອງຈະມາສັກຢາບູສໂກປັງໃຫ້ເອື້ອຍເດີ້ ເພາະວ່າຈະຊ່ອຍໃຫ້ບັນເທົາອາການເຈັບກະເພາະຂອງຄົນໄຂ້ເນາະ. ຂໍອະນຸຍາດເອົາອຸປະກອນເພື່ອທີ່ຈະມາສັກຢາໃຫ້ຄົນໄຂ້ເພິ່ນເດີ້. ເຮົາຈະແບ່ງກົ້ນອອກເປັນສີ່ສ່ວນເນາະ ໃຫ້ສະເໝີກັນ. ແມ່ອາດ ລ້ານເທິງ ຫາຊັກກ່ອມລ້ານໃນ. ຊັກກ່ອມຫາອົກສີດຕາມຮອຍຂໍ້ພັບກົ້ນ ມາຫາກົກຂາອີນີອາດ ສ່ວນຊັກເບື້ອງເທິງລ້ານນອກເນາະ. ພໍດີຕຽມເຂັມ. ຂໍອະນຸຍາດເດີ້ເອື້ອຍເດີ້ ເຈັບໜ້ອຍໜຶ່ງເດີ້. ເຮົາຈະເຊັດຕາມວົງກົມແບບຫອຍເນາະ ກົ້ນຫອຍ. ກ່ອນທີ່ເຮົາຈະສັກແມ່ນມຸມ 45 ຫາ 90 ອົງສາເນາະ. ຫຼັງຈາກທີ່ເຮົາແທງລົງໄປແລ້ວ ເຮົາກໍຈະລູດຂຶ້ນມາວ່າ ເຮົາຈະລູດຂຶ້ນມາວ່າມີເລືອດບໍ່. ຖ້າບໍ່ມີ ເຮົາກໍຈະແທງລົງໄປເລີຍ. ຖ້າບໍ່ມີເລືອດ ເຮົາຈະແທງລົງໄປເລີຍ. ເຈັບໜ້ອຍໜຶ່ງເດີ້ເອື້ອຍເດີ້. ມີແຕ່ວ່າພະຍາຍາມວ່າ ພະຍາຍາມບໍ່ກິນອາຫານລົດຈັດ ບໍ່ກິນຂອງເຄັມ ບໍ່ກິນຂອງດອງເດີ້ເອື້ອຍເດີ້ ເພື່ອໃຫ້ມັນເຊົາ ມັນຫາຍດີຫັ້ນແຫຼະ. ແລ້ວກິນອາຫານທີ່ມັນມີວິຕາມິນຫຼາຍໆ ແລ້ວກໍພັກຜ່ອນຫຼາຍໆ. ໂດຍ ຂອບໃຈ.